ຂອງແລ້ວ ຂອງແລ້ວ ຈັກ. ປ້າ ກຳລັງແຫມໆ ງາມທຸກຄົນ ເບິ່ງດູນີ້ ນ້ຳມັນພົດຈາກໆ ຢູ່. ມາໆໆ ທຸກຄົນ ກິນເຂົ້າປານຳກັນ ແຄມຝັ່ງໜອງຫຼວງ. ໂອ້ ນີ້ ປີ້ງປາກົດ. ລ່າສຸດລົງມາຕອນແລງທຸກຄົນ ບ່າວລຸງເພິ່ນຕຶກແຫເນາະ ຕຶກແຫແລ້ວຕົກເຮືອ ຕົກເຮືອແລ້ວ. ກາບທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຳລອງບ້ານປ່າເນາະທຸກຄົນເນາະ. ຄືມື້ນີ້ ທາງບ່າວສຳລອງນີ້ເນາະ ຊິໄດ້ມາຫາປາຢູ່ບ້ານບ່າວລຸງເພິ່ນ ຢູ່ໜອງຫຼວງທຸກຄົນ. ນີ້ໆ ມາຮອດແລ້ວແຫຼະ ຈັ່ງໄດ້ຖ່າຍໃຫ້ທຸກຄົນເບິ່ງເນາະ. ຊິມາຫາປາຢູ່ໜອງຫຼວງ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ບໍ່ຮູ້ຈັກເນາະ ໄປລໍລຸ້ນລໍຊົມນຳກັນເນາະ. ນີ້ຄືສາກອາລະຍະທຳເນາະ ສິ່ງຂອງທີ່ເພິ່ນຫຼົງເຫຼືອ ຍັງຫຼົງເຫຼືອໄວ້ເນາະ ພວກເຄື່ອງປັ້ນດິນເຜົາເນາະທຸກຄົນ. ແຕ່ມັນແຕກມັນເພໄປນຳໝົດແລ້ວ ເພາະວ່າຫຼາຍຜ່າຫຼາຍປີອີ່ຫຼີ. ນີ້ແຫຼະເນາະ ຊິ້ນສ່ວນ ແມ່ນແລ້ວນີ້ ນີ້ ຕາມເພິ່ນເລົ່າ ເພິ່ນວ່າຢູ່ນີ້ເປັນເມືອງເນາະ ເປັນເມືອງຂອງນາງໄອ. ກວ້າງອີ່ຫຼີເດ້ທຸກຄົນ. ແລ້ວກະເປັນແຫຼ່ງທຳມະຊາດໃຫ້ຜູ້ຄົນທີ່ອາໄສຢູ່ນຳບໍລິເວນນີ້ເນາະ ໄດ້ຫາຢູ່ຫາກິນເນາະ. ເພາະວ່າມັນເກີດການລົ້ມແຕ່ກີ້ຕາມຕຳນານຫັ້ນແຫຼະ ຕາມຜູ້ເຖົ້າບູຮານເພິ່ນເລົ່າໄວ້ເນາະ. ເຫັນແຕ່ເຂົາຫາປາ ລົງຫາປາບາດນີ້ເນາະ. ທີມງານເຮົາມາຄົບເລີຍເນາະ ທັງບ່າວສັນຍາ ແລະ ບ່າວລຸງ ເພິ່ນລົງກ່ອນເລີຍເນາະ. ໄປ ໂອ້ ລົມຂະໜາດທຸກຄົນເອີຍ ແຖວແຄມໜອງ. ລົງມາແລ້ວທຸກຄົນເອີຍ ຄັ້ງແລກໃນຊີວິດເນາະ ຂອງບ່າວສຳລອງ ຊິໄດ້ມາຫາປາຢູ່ໜອງຫຼວງເນາະ ໜອງຕຳນານຂອງເມືອງຊົນນະບູລີ ຂອງແຂວງສະຫວັນນະເຂດກໍວ່າແມ່ນເນາະ ຂອງປະເທດລາວພຸ້ນແຫຼະ. ນີ້ ພໍໂຕ ນ້ຳກວ້າງອີ່ຫຼີທຸກຄົນເອີຍ. ຄັ້ງແລກທີ່ໄດ້ລົງມາສຳຜັດ ລົມແຮງອີ່ຫຼີທຸກຄົນເອີຍ. ທາງບ່າວລຸງເພິ່ນກຳລັງໃສ່ມອງຢູ່ເນາະ. ໂອ້ ໂອ້ ສຽງກ້ອງລົມອູກໆໆຢູ່. ເຮືອນີ້ເປັນຄື້ນສຽງເຮີບໆຢູ່ເນາະ. ໂອ້ ເບິ່ງນ້ຳຕິ. ແຕ່ເກົ່າຖ້າລົມແບບນີ້ມັນກໍຖືກຢູ່ບໍ່ ອັນ ບໍ່ລຸງ? ບໍ່ ອັນນ້ຳນິ່ງກັບມັນລົມແບບນີ້ ໂຕໃດຖືກກວ່າກັນ? ບໍ່ ເຮົາມາຍາມກາງຄືນນີ້ ມັນຊິອັນນີ້ບໍ່ ມັນຊິນິ່ງກວ່ານີ້ບໍ່? ແມ່ນໆ. ຈະພໍເຂົາຈັ່ງມັກມາຫາກາງຄືນເນາະ. ແມ່ນລະ ກາງຄືນກະປາມັນເຂົ້າພັງຫຼາຍ. ເຮົາຊິບໍ່ໄດ້ລົງມາເລິກປານນີ້ເນາະ. ແມ່ນ. ເພິ່ນຜູ້ຮູ້ທຸກຄົນເອີຍ ເພິ່ນຜູ້ເຄີຍຫາກິນຢູ່ນີ້ເນາະ ຢູ່ຕາມຖິ່ນໜອງຫຼວງນີ້ແຫຼະ. ໂອ້ຍ ມືດພົ້ນກໍພໍມືດພົ້ນທຸກຄົນເອີຍ ເຢັນອີ່ຫຼີນີ້. ບ່າວສຳລອງລົງມາອັນແກ່ມອງແລ້ວນີ້. ທາງບ່າວລຸງເພິ່ນ ບ່າວລຸງເພິ່ນກຳລັງອັນ ກຳລັງດາງມອງເນາະ. ບ່າວສຳລອງອັນ ໄດ້ລົງມາແກ່ມອງເນາະ. ລົງມາສຳຜັດນ້ຳໜອງຫຼວງຄັ້ງແລກໃນຊີວິດເນາະ. ໂອ້ ຄື້ນທຸກຄົນ ລົງດູ ລົມແຮງຂະໜາດ. ສຳລອງທຸກຄົນ ລົງມາແກ່ມອງເນາະ. ໂອ້ຍ ນ້ຳແຫ້ງທຸກຄົນເອີຍ ນີ້ພຸ້ນ. ທັງກອງລົມຢູ່ເທິງຕິ ອູ້ໆຢູ່ ໂຕດລົງມາໃສ່ໜອງນີ້ເນາະ. ພຸ້ນ ທາງນັ້ນແມ່ນບ່າວລຸງເພິ່ນເນາະ ຈັບຄົນລະສົ້ນກັບບ່າວສົມບອງ ແລ້ວກໍຄ່ອຍໆແກ່ໄປທຸກຄົນເອີຍ. ຊິຄ້າຍໆແບບເຮົາແກ່ໂຄນນີ້ແຫຼະທຸກຄົນ ໂຄນກໍຄືແບບໄມ້ທີ່ເຮົາມັດເປັນຕອນເປັນຕອນເນາະ. ໂອ້ຍ ຫຼັງຈາກແກ່ມາໄດ້ບໍ່ໄກທຸກຄົນເອີຍ ທາງມອງນີ້ກໍ ມອງທີ່ເຮົາແກ່ນີ້ເນາະ ຄອງກັບໄມ້ແຫຼະ. ທາງບ່າວລຸງເພິ່ນຊິໄດ້ປົດເນາະ ພຸ້ນຢູ່ສວນໃກ້ໆພຸ້ນແຫຼະ ເພິ່ນຊິນຳມາປົດເນາະ ເພາະວ່າເຮົາຊິແກ່ໄປເລີຍນີ້ ມອງເຮົາກໍຊິຂາດ. ແກ່ຕໍ່ທຸກຄົນ. ຄອງແລ້ວ ຄອງແລ້ວ ຈັກ ມັນອັນນີ້ໃນມືຢູ່ ມັນເຄັ່ງໃນມືນີ້. ອອກ ຂ້ອຍຊິເຮັດເດ້ບັດນີ້. ໂຕນີ້ເດ້ຫາປະ ປະໃຫ້ມັນລອຍນ້ຳ. ນີ້ເນາະ ທີ່ວ່າສຳລອງຕຶກໄດ້ແຕ່ກ່ອນຖ່າຍຫັ້ນແຫຼະເນາະ. ໄປ ກັບ ຢາກເຂົ້າແລ້ວບັດນີ້. ເອົາລົງຊິຕິອີກບໍ່ ໃຫ້ວ່າ. ນີ້ຜົນງານຂອງມື້ນີ້ເນາະທຸກຄົນ ກະຖືວ່າບໍ່ທຳມະດາ. ປ້າ ກຳລັງແຫມໆງາມທຸກຄົນ ເບິ່ງດູນີ້ ນ້ຳມັນພົດຈາກໆຢູ່ ປາທຳມະຊາດ ຄັກອີ່ຫຼີ. ອາຫານທ່ຽງຂອງເຮົາເນາະ. ໂອ້ ກຳລັງແຫມງາມທຸກຄົນເອີຍ ນີ້ ມັນຄັກອີ່ຫຼີປານາງເນາະ ປາກົດ. ໂອ້ ຍັງຊິລົງອີກຢູ່ບໍ່? ແມ່ນຫັ້ນແຫຼະ ລົງແລ້ວ ບໍ່ກຸມລູກກຸມເມຍໄດ໋ ເມືອນີ້ເຂົາໃຫ້ນອນນອກມຸ້ງໄດ໋ ເມືອນີ້. ໂອ້ ຂ້ອຍຄິດວ່າຊິພໍເທົ່ານີ້ໄດ້ບໍ່? ບໍ່ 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 ບໍ່. ໂອ້ ຍັງຊິລົງຮອບແລງອີກເທື່ອໜຶ່ງເນາະ. ແມ່ນ. ໃນຄວາມຫວັງນີ້ຢາກໄດ້ປາຫຍັງ ໃນຄວາມຄິດຫັ້ນນະ? ປາເຂັງແຫຼະເນາະ. ປາເຂັງບໍ່? ແມ່ນຫັ້ນແຫຼ້ວ. ໂອ້ ບ່າວສັນຍາເພິ່ນມັກປາເຂັງເດີທຸກຄົນ ມັກໂຕກ້າງຫຼາຍໆເພິ່ນ. ບໍ່ແມ່ນ ນຳເຮົາກໍມີຢູ່ປາຄໍ່ແລ້ວເດ້ສ່ຽວ. ບໍ່? ເອີ ກໍຢາກໄດ້ປາເຂັງພຸ້ນແຫຼ້ວ. ໂອ້ ເພິ່ນເວົ້າຕະຫຼົກເກັ່ງ ບ່າວສັນຍາທຸກຄົນເອີຍ. ຊິຫັກເອົາໂພນໄມ້ເນາະທຸກຄົນເນາະ ເປັນບ່ອນຮອງນັ່ງກິນເຂົ້າເນາະ ເພາະວ່າໃນທີ່ທຳມະຊາດເຮົາຊິບໍ່ໄດ້ຖືພວກສິ່ງອຳນວຍຄວາມສະດວກມາເນາະ ສ່ວນຫຼາຍຊິມີແຕ່ພວກໂພນໄມ້ນີ້ແຫຼະເນາະ ຊິໄປນັ່ງປູນັ່ງກິນເຂົ້າເນາະ. ນີ້ ມາ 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 ທຸກຄົນ ກິນເຂົ້າປານຳກັນ ແຄມຝັ່ງໜອງຫຼວງ. ໂອ້ ນີ້. ນີ້ ປີ້ງປາກົດ. ໂອ້ ເປັນຕາແຊບອີ່ຫຼີທຸກຄົນເອີຍ ປາກົດແມ່ໄຂ່. ເຂົາວ່າໃຫ້ລູກໝູອອກໄປເນາະ ຢູ່ປ່າ. ໜ້າຊິແມ່ນຢູ່ ເຫັນເຂົາລົງ ເຫັນເຂົາໄປຫາຢູ່ແຖວບ້ານ ເຂົາກໍໄດ້ຫຼາຍ. ເທິງຫົງໄດ ບໍ່ລີ. ແມ່ນ. ເບິ່ງໄປຫາເຫັດເປັນຫຍັງຊະ ເລື່ອງນັ້ນເນາະ. ເອົາມັນອີກກ່ອນມື້ແລງ ເອົາມັນອີກກ່ອນ. ເອົາກະ ເອົາຂຶ້ນ. ທຸກຄົນ ຫຼັງຈາກທີ່ກິນເຂົ້າທ່ຽງລຽບຮ້ອຍເນາະທຸກຄົນເນາະ ທາງທີມງານກໍພາກັນນັ່ງເຊົາເມື່ອຍກ່ອນ ໃຫ້ແບບເຂົ້າຢາຍເມັດຢາຍໜ່ວຍເນາະ ຈັ່ງຊິພາກັນລົງຫາປາຕໍ່ ເພື່ອເອົາເມືອຕ້ອນລູກຕ້ອນເມຍເນາະ. ໂອ້ຍ ລ່າສຸດລົງມາຕອນແລງທຸກຄົນ ບ່າວລຸງເພິ່ນຕຶກແຫເນາະ ຕຶກແຫແລ້ວຕົກເຮືອ ຕົກເຮືອແລ້ວລືມບາດນີ້ ລືມວ່າແຫຢູ່ໝ່ອງໃດ ພາກັນຫາຈົນເມື່ອຍທຸກຄົນເອີຍ. ບ່າວສຳລອງເມື່ອຍແລ້ວຂຶ້ນມາແລ້ວເນາະ ທາງບ່າວລຸງເພິ່ນຍັງ ມາ ເຮົາຊິໄປຢາມ ງົມຫາ ແຫຼະ ລັກນ້ອງ. ເອີ ໂອ້ ເພິ່ນມຸດໃຫ້ຢູ່ ບໍ່ເຈີ ໄລຍະອັນວ່າເຊິ່ງນີ້ທຸກຄົນເອີຍ ວ່າເຊິ່ງໄລຍະນີ້ແຫຼະເນາະ ລຸງມຸດຫາເຫັນນີ້ ເຮົາຊິໄປບວດບໍ່. ເອີ ບາດນີ້ແຫຼະ ບ່າວລຸງ ບ່າວລຸງເພິ່ນກໍຍັງມຸດໃຫ້ຢູ່ເນາະ ໄລຍະນີ້ແຫຼະ ບ່າວລຸງເພິ່ນອັນ ເພິ່ນຕຶກເນາະ. ເອີ ໃສ່ກໍບໍ່ເຫັນ. ລົງມາຢາມລອບແລງເນາະທຸກຄົນເນາະ ກະຊິໄດ້ກັບຄືນແລ້ວເນາະ ກະຖືວ່າໄດ້ຫຼາຍເຕີບ ເພາະວ່າມັນລົມແຮງທຸກຄົນເອີຍ ບໍ່ຖືກປານໃດ. ໂອ້ ຕາເວັນເລີ່ມລົງແລ້ວ.